ສະບາຍດີທຸກຄົນ, ມີຂ່າວດ່ວນ ແລະກໍເປັນອີກໜຶ່ງໂຄງການເນາະ ທີ່ຫຼາຍໆທ່ານໃຫ້ຄວາມສົນໃຈ ແລະກໍກຳລັງດຳເນີນໄປຢູ່ໃນປັດຈຸບັນນີ້. ຄວາມຄືບໜ້າກໍກ້າວໄປໃນແຕ່ລະວັນ ແລະກະຈະເຫັນເປັນຮູບປະທຳໃນໄວໆນີ້ ໃນຕົ້ນປີໜ້າເນາະ, ເຮົາກໍຈະເຫັນການນຳໃຊ້ຢ່າງເປັນທາງການ ກໍຄືໂຄງການຂົນສົ່ງລົດເມດ່ວນ BRT ນັ້ນເອງ. ໃນມື້ວັນທີ 26 ກັນຍາ 2025 ກໍຄືມື້ວັນສຸກທີ່ຜ່ານມານີ້ເອງເນາະ, ໄດ້ມີແຈ້ງການສະບັບເລກທີ 23268 ເນາະ ທັບ ນທຂ ເນາະ ຫຼືຂອງກະຊວງໂຍທາທິການ ແລະ ຂົນສົ່ງນັ້ນເອງເນາະ, ເພິ່ນໄດ້ມີແຈ້ງການເນາະ ໃຫ້ມີການດັດແກ້ ແລະ ມີການຮື້ຖອນກ່ຽວກັບສະຖານີຂອງ BRT ຢູ່ສອງຈຸດ ແລະ ມີການປັບປ່ຽນກ່ຽວກັບແລວກັ້ນເນາະ ຂອງ BRT ນັ້ນເອງ. ໃນເນື້ອໃນຂອງແຈ້ງການເພິ່ນກໍໄດ້ລະບຸດັ່ງນີ້ເນາະ, ໂຄງການຂົນສົ່ງລົດເມດ່ວນ BRT ໃນນະຄອນຫຼວງວຽງຈັນເນາະ ທີ່ເປັນໂຄງການບູລິມະສິດຂອງລັດຖະບານເນາະ ທີ່ໄດ້ຖືກສັ່ງໃຫ້ມີການດັດແປງແບບເນາະ ການກໍ່ສ້າງຮີບດ່ວນເນາະ ພາຍຫຼັງທີ່ພົບວ່າການກໍ່ສ້າງທີ່ຜ່ານມາເນາະ ໄດ້ເຮັດໃຫ້ການຈະລາຈອນໃນຕົວເມືອງຕິດຂັດເພີ່ມຂຶ້ນ ແລະ ເກີດມີຫາງສຽງຈົ່ມວ່າຢ່າງຫຼວງຫຼາຍຈາກປະຊາຊົນເນາະ. ອັນນີ້ກໍເປັນສຽງຂອງປະຊາຊົນທີ່ແທ້ຈິງເລີຍເນາະ, ລວມເຖິງຫຼາຍໆທ່ານ ໂດຍສະເພາະຕັ້ງແຕ່ຜູ້ທີ່ນຳໃຊ້ໃນທ້ອງຖະໜົນ ກໍຈະເຫັນວ່າມັນມີຄວາມເໝາະສົມແລ້ວຫຼືບໍ່ເນາະ ທີ່ຈະມາສ້າງໄວ້ຈຸດເຄິ່ງກາງ ແລະ ກໍຈະມາເຮັດໃນຈຸດທີ່ເອີ້ນວ່າເສັ້ນທາງວັນເວ ແຕ່ມາສ້າງສະຖານີໄວ້ເຄິ່ງກາງເນາະ. ແຕ່ວ່າໃນເນື້ອໃນຂອງແຈ້ງການນີ້ເນາະ ກະເພິ່ນໄດ້ລະບຸເອົາໄວ້ວ່າຢ່າງນີ້ເນາະ ທີ່ເພິ່ນໄດ້ລົງເອົາໄວ້ໃນວັນທີ 26 ເນາະ ໄດ້ມີຄວາມຄິດເຫັນນະ ທີ່ເປັນເອກະພາບສູງເນາະ ກັບອົງການປົກຄອງນະຄອນຫຼວງວຽງຈັນເນາະ ເພື່ອແກ້ໄຂບັນຫາສະເພາະໜ້າເນາະ ໂດຍໄດ້ຊີ້ນຳໃຫ້ໂຄງການຮີບດ່ວນຈັດຕັ້ງປະຕິບັດເນາະ ການປັບປ່ຽນຫຼັກໆເນາະ ສອງຈຸດເນາະ ກໍຄືມີຢູ່ສອງຈຸດເນາະ ທີ່ຈະຕ້ອງໄດ້ມີການປັບປ່ຽນ ໂດຍແຈ້ງການເພິ່ນກໍຈະໄດ້ລະບຸ ໜຶ່ງກໍຄືໃຫ້ຮື້ຖອນເນາະ ສະຖານີ BRT ເນາະ ທີ່ຕັ້ງຢູ່ກາງທາງ. ການປັບປ່ຽນຄັ້ງທຳອິດແມ່ນເນັ້ນໃສ່ຂອບໃຈກາງເມືອງເນາະ. ແຈ້ງການໄດ້ສັ່ງໃຫ້ຮື້ຖອນເນາະ ສະຖານີ BRT ເນາະ ທີ່ຕັ້ງຢູ່ກາງທາງສອງສະຖານີ ຕາມເສັ້ນທາງຖະໜົນເສດຖາທິລາດເນາະ ກໍຄືແມ່ນສະຖານີທີໜຶ່ງ ລະແມ່ນຢູ່ກົງກັນຂ້າມກັບວັດອົງຕື້ເນາະ ລະກະຕໍ່ມາສະຖານີທີສອງກໍຈະແມ່ນຢູ່ໃກ້ໆເນາະ ກັນກັບນ້ຳພຸນັ້ນເອງເນາະ. ອັນນີ້ເຮົາຈະເຫັນມີສອງຈຸດເນາະ ທີ່ເພິ່ນຕັ້ງຢູ່ເຄິ່ງກາງເລີຍ, ແຕ່ວ່າເສັ້ນທາງໂຕນັ້ນມັນຈະເປັນເສັ້ນທາງວັນເວ. ໃຫ້ຄົ້ນຄວ້າ ແລະ ສ້າງສະຖານີໃໝ່ເນາະ ປ່ຽນແທນຢູ່ແຄມທາງນັ້ນເອງເນາະ ຕາມຄວາມເໝາະສົມນັ້ນເອງ. ກໍຄືຕໍ່ໜ້ານີ້ໄປເຮົາກໍຈະບໍ່ໄດ້ເຫັນແລ້ວເນາະ ສຳລັບສະຖານີສອງສະຖານີເນາະ ທີ່ຢູ່ຖະໜົນເສດຖາທິລາດນັ້ນເນາະ ທີ່ຕັ້ງຢູ່ເຄິ່ງກາງ ດັ່ງພາບວິດີໂອທີ່ທຸກທ່ານເຫັນຢູ່ໃນຕອນນີ້ເນາະ ທີ່ຂ້າພະເຈົ້າໄດ້ຖ່າຍໃຫ້ທຸກທ່ານໄດ້ເຫັນວ່າມັນມີສອງຈຸດເນາະ ທີ່ເປັນສະຖານີຢູ່ເຄິ່ງກາງ. ສອງ ໃຫ້ຍົກເລີກເນາະ ການໃຊ້ຄູກັນຂອບທາງ ແລະ ຫັນມາໃຊ້ເສັ້ນສີແທນ. ນັ້ນກໍໝາຍຄວາມວ່າ ທຸກທ່ານເຫັນເນາະວ່າຢູ່ກາງເຄິ່ງທາງທີ່ເປັນແລວນັ້ນຫັ້ນເນາະ ມັນຈະມີເປັນຄູກັ້ນເອົາໄວ້ເນາະ ທີ່ເພິ່ນກຳລັງສ້າງ ແລະ ກຳລັງແຕ້ມສີເປັນຂາວແດງຢູ່ນັ້ນເອງເນາະ. ໃຫ້ຍົກເລີກ ໃຫ້ມາປ່ຽນເປັນເສັ້ນແບ່ງທາງແທນນັ້ນເອງເນາະ. ກໍຄືການປັບປ່ຽນຄັ້ງສຳຄັນເນາະ ທີສອງແມ່ນກ່ຽວກັບການກຳນົດເລນເນາະ ສະເພາະຂອງລົດເມ BRT ນັ້ນເອງເນາະ. ແຈ້ງການແມ່ນຈະໄດ້ໃຫ້ຮີບຮ້ອນເນາະ ຮື້ຖອນຄູນີ້ອອກເນາະ ກໍຄືເຄີບນັ້ນເອງເນາະທຸກຄົນ ຫຼື ແບ່ງເລນສະເພາະເນາະ ທີ່ກໍ່ສ້າງແລ້ວຢູ່ເສັ້ນທາງແຕ່ໄຟແດງຖະໜົນໄກສອນພົມວິຫານ ຫາເສັ້ນທາງ 450 ປີ ເຂົ້າຫາມະຫາວິທະຍາໄລແຫ່ງຊາດດົງໂດກ ກໍຄືຈຸດເລີ່ມຕົ້ນ ແລະ ກະຈຸດສິ້ນສຸດຂອງເສັ້ນທາງ BRT ນີ້ເນາະ ທີ່ມີຄວາມຍາວ 12 ກິໂລແມັດ ນັບຕັ້ງແຕ່ໜ້າມະຫາວິທະຍາໄລແຫ່ງຊາດເນາະ ອອກໄປຈົນຮອດສວນສາທາລະນະເຈົ້າຟ້າງຸ່ມນັ້ນເອງເນາະ ໃຫ້ຫັນມາເປັນການແຕ້ມເສັ້ນທາງຈະລາຈອນແທນນັ້ນເອງ ລວມທັງບັນດາເສັ້ນທາງທີ່ກຳນົດການກໍ່ສ້າງຕື່ມເນາະ. ການປ່ຽນແປງຄັ້ງນີ້ໝາຍເຖິງວ່າເນາະ ເລນ BRT ນັ້ນຈະກາຍເປັນເລນສະເພາະເນາະ ທີ່ກຳນົດດ້ວຍເສັ້ນສີ ແທນທີ່ຈະເປັນເລນທີ່ຖືກກັ້ນເນາະ ດ້ວຍສິ່ງກໍ່ສ້າງຖາວອນນັ້ນເອງເນາະ. ນີ້ຈະຊ່ວຍເພີ່ມຄວາມຍືດຫຍຸ່ນເນາະ ໃນແກ່ການບໍລິຫານການຈະລາຈອນ ໂດຍອາດຈະປັບປ່ຽນ ຫຼື ອະນຸຍາດເນາະ ໃຫ້ລົດອື່ນເນາະ ໃຊ້ເລນດັ່ງກ່າວໃນບາງຊ່ວງບາງເວລາເນາະ ທີ່ບໍ່ມີລົດເມແລ່ນ ຫຼື ເວລາການສຸກເສີນນັ້ນເອງເນາະ. ການຕັດສິນໃຈໃນຄັ້ງນີ້ເນາະ ຂຶ້ນພາຍໃຕ້ຫຼັກທີ່ກະຊວງໂຍທາທິການໄດ້ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີເນາະ ສະບັບເລກທີ 1603/ຫສນຍ ແລະ ໜັງສືສະເໜີຂອງນະຄອນຫຼວງວຽງຈັນເນາະ ເຊິ່ງຢັ້ງຢືນວ່າເນາະ ການປັບປ່ຽນຄັ້ງນີ້ແມ່ນການຕົກລົງເຫັນດີເປັນເອກະພາບເນາະ ຂອງຄະນະນຳທັງໃນລະດັບກະຊວງ ແລະ ອົງການປົກຄອງນະຄອນຫຼວງວຽງຈັນເນາະ. ແຈ້ງການສະບັບນີ້ໃຫ້ເນັ້ນຢ້ຳເນາະ ໃຫ້ພາກສ່ວນທີ່ກ່ຽວຂ້ອງນັ້ນເນາະ ເພີ່ມການຄຸ້ມຄອງ ຊຸກຍູ້ຈັດຕັ້ງປະຕິບັດເນາະ ໂຄງການໃຫ້ສຳເລັດໂດຍໄວເນາະ ພ້ອມທັງກຳນົດໃຫ້ບັນດາຫົວໜ້າພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ແລະ ຫົວໜ້າໂຄງການຂົນສົ່ງແບບຍືນຍົງ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນທີ່ໄດ້ລະບຸເອົາໄວ້ໃນແຈ້ງການສະບັບນີ້. ນີ້ກໍໝາຍຄວາມວ່າເພິ່ນກະໄດ້ເຫັນເນາະ ຄວາມສຳຄັນເນາະ ກ່ຽວກັບບັນຫາເນາະ ທີ່ເກີດຂຶ້ນ ໄດ້ມີຫາງສຽງຫຼາຍໆຜູ້ຄົນເນາະ ທີ່ນຳໃຊ້ ຫຼື ທັງໃນໂລກໂຊຊຽວຕ່າງໆເນາະ ນັບຕັ້ງແຕ່ທີ່ເລີ່ມມີການກໍ່ສ້າງມາ ໂດຍສະເພາະກໍຄືນັບຕັ້ງແຕ່ຕົ້ນເດືອນ 9 ການທີ່ເປີດໂຮງຮຽນມາ ກະເສັ້ນທາງດັ່ງກ່າວນີ້ກໍພົບບັນຫາແນວກັບການສັນຈອນເນາະ ບາງຈຸດບາງຊ່ວງ ເຖິງວ່າຈະມີການຂະຫຍາຍເນາະ ກ່ຽວກັບຂອບທາງອອກໄປແລ້ວເນາະ ແຕ່ມັນກໍຍັງມີເປັນຈຸດເນາະ ທີ່ເຮັດໃຫ້ມີບັນຫາໃນເລື່ອງຂອງການລະບາຍການສັນຈອນເນາະ ເຖິງຂັ້ນວ່າໃນໄລຍະທີ່ຜ່ານມາເນາະ ເພິ່ນກໍໄດ້ມີແຈ້ງການອອກມາໃຫ້ໃນໂມງເລັ່ງດ່ວນໃນຕອນເຊົ້າ ຕັ້ງແຕ່ໃນຊ່ວງ 6 ໂມງຫາ 9 ໂມງ ແລ້ວກະຕອນຊ່ວງ 16 ໂມງຫາ 18 ໂມງເນາະ ລົດທົ່ວໄປສາມາດໄປນຳໃຊ້ເສັ້ນທາງສະເພາະຂອງ BRT ໄດ້ຊົ່ວຄາວນັ້ນເອງເນາະ ເພື່ອເປັນການລະບາຍການສັນຈອນນັ້ນເອງເນາະ. ອັນນີ້ກໍຄືເປັນອີກໜຶ່ງແຈ້ງການເນາະ ຖືວ່າເປັນແຈ້ງການທີ່ດ່ວນເລີຍແຫຼະເນາະ ແລ້ວກະເປັນແຈ້ງການທີ່ຫຼາຍໆທ່ານໃຫ້ຄວາມສົນໃຈ ແລ້ວກະເປັນໂຄງການໜຶ່ງເນາະ ທີ່ຈະສ້າງສິ່ງອຳນວຍຄວາມສະດວກ ໂດຍສະເພາະແລ້ວເປົ້າໝາຍຂອງໂຄງການຂອງເພິ່ນກໍຄືຈະເພື່ອໃຫ້ຫຼຸດຜ່ອນເນາະ ການນຳໃຊ້ຍານພາຫະນະສ່ວນຕົວເຂົ້າມາໃນຕົວເມືອງ ເພື່ອຫຼຸດຜ່ອນການແອອັດໃນຕົວເມືອງ ເພື່ອເປັນການເພີ່ມທະວີກ່ຽວກັບການຂົນສົ່ງແບບຍືນຍົງ ເພື່ອເປັນການສົ່ງເສີມການນຳໃຊ້ລົດສາທາລະນະທີ່ເພີ່ມຂຶ້ນໃນຕົວເມືອງໃນປັດຈຸບັນນີ້ ແລ້ວກໍໃນອະນາຄົດເນາະ. ອັນນີ້ກໍເປັນເລື່ອງລາວ ເປັນແຈ້ງການເນາະ ທີ່ວ່າເອົາມາໃຫ້ທຸກທ່ານຮັບຊົມ ແລ້ວກະໄດ້ເຫັນນຳກັນເນາະວ່າລັກສະນະຂອງສະຖານີເນາະ ທີ່ເພິ່ນໃຫ້ມີການຮື້ຖອນ ກໍຄືບໍລິເວນທາງດ້ານໜ້າຂອງວັດອົງຕື້ ແລະກະຢູ່ບໍລິເວນຂອງນ້ຳພຸເນາະ ມີສອງສະຖານີທີ່ຕັ້ງຢູ່ເຄິ່ງກາງ ທີ່ຢູ່ໃນແລວເສັ້ນທາງວັນເວເນາະ. ໄດ້ມາຮອດປັດຈຸບັນເນາະ ສຳລັບຄວາມຄືບໜ້າກ່ຽວກັບໂຄງການເສັ້ນທາງ ແລະກະສະຖານີ ຄືດັ່ງພາບທີ່ທຸກທ່ານເຫັນນີ້ເລີຍ ເພິ່ນກະໄດ້ແລ້ວໄປໃນຫຼາຍຈຸດແລ້ວ ແລ້ວກະໄດ້ມີການຕິດຕັ້ງໄຟຈະລາຈອນໃນສາມແຍກ ສີ່ແຍກ ຈຸດຜ່ານເນາະ ຂອງສະຖານີ ແລ້ວກະຈຸດທີ່ທາງຄົນຂ້າມເນາະ ແຕ້ມທາງມ້າລາຍ ຕັ້ງໄຟເຕືອນ ໄຟສຳລັບເວລາເຮົາຂ້າມຫັ້ນນະທຸກທ່ານເນາະ ເພິ່ນກໍຈະມີປຸ່ມກົດເນາະ ສຳລັບເຮົາຍ່າງຂ້າມທາງໃຫ້ລົດຈອດ ລົດໄປໄດ້ນີ້. ອັນນີ້ຄືໃນໃກ້ໆກັນກັບສະຖານີໂພນສະອາດນີ້ ກໍເປັນສະຖານີຫຼັກ ເປັນສະຖານີທີ່ເລີ່ມສ້າງທຳອິດເລີຍ ແລ້ວເຮົາກໍຈະເຫັນຮູບແບບເນາະ ຂອງສະຖານີ ເພິ່ນກໍຈະມີການແຕ້ມເສັ້ນສີຟ້າ ເສັ້ນສີແດງ ເສັ້ນແບ່ງທາງ ທີ່ເອີ້ນວ່າເຄີບ ກໍຄືຈະແມ່ນທຸກທ່ານເຫັນເປັນກ້ອນສີແດງຂາວ ອັນນີ້ເນາະ ທີ່ເພິ່ນເຮັດເປັນແລວນີ້. ອັນນີ້ກໍຄືແມ່ນທີ່ເພິ່ນຈະໃຫ້ມີການຮື້ຖອນອອກ ແລ້ວກໍຈະມີການແຕ້ມເສັ້ນແບ່ງທາງແທນນັ້ນເອງເນາະ ໃນຫົວຂໍ້ທີ 2 ເນາະ ທີ່ໃນແຈ້ງການທີ່ເພິ່ນລະບຸເອົາໄວ້ກໍຄືແບບນັ້ນເນາະ. ແຕ່ຕ້ອງເບິ່ງຕື່ມອີກວ່າເພິ່ນຈະມີການດຳເນີນການແນວໃດເນາະ. ອັນນີ້ເປັນພຽງແຈ້ງການ ແລ້ວກໍເປັນຄຳສັ່ງເນາະ ທີ່ອອກມາໃນມື້ວັນທີ 26 ກັນຍາ 2025 ກໍຄືມື້ວັນສຸກທີ່ຜ່ານມານັ້ນເອງ. ອັນນີ້ກໍເປັນອີກໜຶ່ງສະຖານີ ກໍຖືວ່າຫຼາຍໆຈຸດກໍຄືບໜ້າໄປໄດ້ໃນຫຼາຍໆແບບເລີຍແຫຼະເນາະ ສຳລັບໂຄງການດັ່ງກ່າວນີ້ ຕາມທີ່ຂ້າພະເຈົ້າຕິດຕາມມາແຕ່ເບື້ອງຕົ້ນເນາະ ຈົນມາຮອດປັດຈຸບັນນີ້ກໍເປັນເວລາຫຼາຍເດືອນເຕີບເນາະ ໃນການສ້າງຕ່າງໆ. ເສັ້ນທາງ ເພິ່ນກໍຈະມີຂຽນຄຳ ຂຽນວ່າສະເພາະລົດເມ BRT ເນາະ. ອັນນີ້ຈະແມ່ນເປັນວົງວຽນ 450 ປີ ຈຸດຕັດລະຫວ່າງວົງວຽນເນາະ ເພິ່ນກໍຈະໄດ້ມີການແຕ້ມເປັນເສັ້ນສີເຫຼືອງເອົາໄວ້ໃນຈຸດນີ້ເນາະ. ແລ້ວໂຄ້ງຈາກຈຸດນີ້ໄປ ມັນກໍຈະໄປປະຈົບພໍດີກັບເຄີບເນາະ ຫຼືວ່າອັນກ້ອນອັນດິນ ກ້ອນອັນທີ່ເພິ່ນແບ່ງທາງຫັ້ນເນາະ. ນີ້ທາງດ້ານໜ້າກໍຄືເປັນປະມານນີ້. ຈຸດນີ້ຫັ້ນບໍ່ແມ່ນທີ່ຂ້າພະເຈົ້າເວົ້າເນາະ ມີຫຼາຍທ່ານເນາະທີ່ນຳໃຊ້ລົດແລ້ວຫຼົງເນາະ ໄປຕຳເອົາສ່ວນນີ້ກໍມີແລ້ວເນາະ. ນີ້ຈຸດທີ່ຂອງ BRT ເຂົ້າມາເນາະ. ອັນນີ້ກໍເປັນຄວາມຄືບໜ້າເນາະ ການກໍ່ສ້າງເນາະ ທີ່ເອີ້ນວ່າເປັນລົດເມດ່ວນເນາະ ເປັນໜຶ່ງໂຄງການທີ່ຫຼາຍໆທ່ານໃຫ້ຄວາມສົນໃຈ ແລະ ກໍຈັບຕາເບິ່ງຢູ່ເນາະ. ເປັນໂຄງການທີ່ຈະມີການປ່ຽນນັ້ນແຫຼະເນາະ ທີ່ເອີ້ນວ່າການນຳໃຊ້ຍານພາຫະນະສາທາລະນະທີ່ເພີ່ມຂຶ້ນໃນອະນາຄົດ ແລະ ເຮົາກໍຕ້ອງໄດ້ມີການປັບປ່ຽນພຶດຕິກຳໃນການນຳໃຊ້ຍານພາຫະນະເພີ່ມຂຶ້ນຕື່ມເນາະ. ເຖິງຂັ້ນວ່າເພິ່ນມີການຂະຫຍາຍຂອບທາງເບື້ອງທັງສອງກ້ຳອອກໄປແລ້ວກໍຕາມເນາະ, ແຕ່ວ່າໃນຊ່ວງໂມງເລັ່ງດ່ວນ ແລະ ກະເປັນຊ່ວງທີ່ການນຳໃຊ້ລົດຈັ່ງຊີ້ ໂດຍສະເພາະໃນບາງຄັ້ງນີ້ຈະເປັນລົດບັນທຸກເນາະ ເຂົ້າມາໃນຕົວເມືອງ ເຂົ້າມາສົ່ງສິນຄ້າຈັ່ງຊີ້ເນາະ ເກີດເຮັດໃຫ້ມັນເຂົ້າມາແລ້ວມັນເຕັມເສັ້ນທາງເລີຍເນາະ ເຮັດໃຫ້ລົດທີ່ນຳໃຊ້ ບໍ່ຈະເປັນລົດເກັງ ລົດກະບະ ລົດຈັກທົ່ວໄປນີ້ກໍຕ້ອງໄດ້ນຳກົ້ນລົດໃຫຍ່ເນາະ ເພາະວ່າເນື່ອງດ້ວຍວ່າເສັ້ນທາງມັນເຕັມໄປແລ້ວ ແລ້ວຈະມີບາງຊ່ວງບາງຈຸດເນາະ ຄົນລາວເຮົາກໍຈະມັກຈອດລົດນີ້ຕາມແຄມທາງນີ້ໄປປະມານນີ້ເນາະ ຈາກສອງເລນກໍເຫຼືອຢູ່ເລນດຽວ ເຮັດໃຫ້ມັນກໍຈະຫຍຸ້ງຍາກອີ່ຫຍັງໄປປະມານນີ້ເນາະ ໃນການນຳໃຊ້ກ່ຽວກັບເສັ້ນທາງກະຊິເປັນປະມານນີ້. ອັນນີ້ກໍຕ້ອງໄດ້ຕິດຕາມເພີ່ມຕື່ມເນາະ ວ່າຈະອອກມາເປັນໃນຮູບແບບໃດເນາະ. ຂ້າພະເຈົ້າກໍບໍ່ສາມາດທີ່ຈະຕັດສິນ ແລ້ວກໍບໍ່ສາມາດທີ່ຈະເວົ້າໄດ້ວ່າແບບນີ້ແບບນີ້ເນາະ, ແຕ່ຂ້າພະເຈົ້າກໍຕິດຕາມຂ່າວສານ ແລະ ກໍຈະນຳສະເໜີໃນຄວາມເປັນຈິງເນາະ ໃນສິ່ງທີ່ມັນເກີດຂຶ້ນເປັນແນວໃດເນາະ ຂ້າພະເຈົ້າກໍຈະນຳສະເໜີເປັນແນວນັ້ນເນາະ. ທຸກຢ່າງມັນກໍຕ້ອງໄດ້ໃຊ້ການເວລາ ເພາະວ່າມັນເປັນສິ່ງທີ່ໃໝ່ສຳລັບຄົນລາວເຮົາ ໂດຍສະເພາະກໍແມ່ນໃນນະຄອນຫຼວງວຽງຈັນເນາະ. ສຳລັບເສັ້ນທາງລົດເມ BRT ນີ້ຫັ້ນນະ ແມ່ນເພິ່ນກໍຈະເລີ່ມຫັ້ນແຫຼະທຸກທ່ານເນາະ ຄືທີ່ຂ້າພະເຈົ້າກ່າວໄປເບື້ອງຕົ້ນຫັ້ນແຫຼະເນາະ ກໍນັບຕັ້ງແຕ່ສວນສາທາລະນະເຈົ້າອະນຸວົງເນາະ ໄປຈົນ ສວນສາທາລະນະເຈົ້າຟ້າງຸ່ມເນາະ ທາງດ້ານໜ້າຂອງໂຮງແຮມແມ່ຂອງເນາະ ໄປຈົນຮອດມະຫາວິທະຍາໄລແຫ່ງຊາດເນາະ ມີໄລຍະທາງ 12.9 ກິໂລແມັດນັ້ນເອງເນາະ. ສ່ວນຖະໜົນເສດຖາທິລາດເນາະ ແມ່ນຈະເຮັດເປັນທຣານຊິດມໍເນາະ ທຣານຊິດມໍນີ້ຄວາມໝາຍກໍຄືຈະແມ່ນເປັນສະຖານີໃຫຍ່ ຈຸດທີ່ເພິ່ນໄດ້ລະບຸເອົາໄວ້ວ່າໃຫ້ມີການຮື້ຖອນສອງສະຖານີຫັ້ນເນາະ ແມ່ນນອນຢູ່ໃນພາກສ່ວນຂອງທຣານຊິດມໍເນາະ ທີ່ມີຂອບເຂດເນາະ ຂອງເສັ້ນທາງນັບຕັ້ງແຕ່ສວນນ້ຳພຸເນາະ ໄປຈົນຮອດສີ່ແຍກໄຟແດງຂອງວັດອິນແປງເນາະ ຄວາມຍາວ 600 ກວ່າແມັດເນາະ ໃຫ້ສ້າງເປັນທຣານຊິດມໍ ແລ້ວກໍມີຢູ່ສອງສະຖານີເນາະ ແຕ່ວ່າຈຸດນັ້ນມັນຈະເປັນເສັ້ນທາງວັນເວນັ້ນເອງເນາະ. ທາງນີ້ເພິ່ນກໍຈະໄດ້ໃຫ້ມີການປັບປ່ຽນໃໝ່ ເອົາອອກເນາະ ເອົາອອກ ແລ້ວກໍຈະໃຫ້ມີການສ້າງຢູ່ແຄມທາງເນາະ ຈຸດທີ່ໃຫ້ມັນເໝາະສົມເພີ່ມຕື່ມເນາະ. ອັນນີ້ກໍຫຼາຍໆຄົນກໍຈະເຫັນດີແບບນັ້ນເນາະ ເພາະວ່າເສັ້ນທາງເສັ້ນນັ້ນມັນແຄບຫຼາຍ ໃນຈຸດນັ້ນຫັ້ນນະ ເປັນວັນເວ ແລ້ວເຮົາມາສ້າງຈຸດອັນນີ້ໃສ່ ເລີຍເຮັດໃຫ້ບາງຄັ້ງເນາະ ຕັ້ງແຕ່ທີ່ເພິ່ນມີການສ້າງມາ ເຮັດໃຫ້ວ່າມີການສັນຈອນໃນເສັ້ນທາງເສັ້ນນັ້ນກໍຮູ້ສຶກວ່າແອອັດໃນພໍສົມຄວນເລີຍເນາະ. ອັນນີ້ກໍເປັນສິ່ງໜຶ່ງທີ່ເປັນຫາງສຽງຂອງປະຊາຊົນ ແລ້ວກໍເພິ່ນກໍໄດ້ເບິ່ງໃນຄວາມເໝາະສົມເນາະ ທາງຄະນະຮັບຜິດຊອບ ທາງພາກລັດຂອງເພິ່ນກໍໄດ້ມີແຈ້ງການສະບັບນີ້ອອກມາເນາະ ໃຫ້ມີການປັບປ່ຽນໃໝ່ ໃຫ້ມັນມີຄວາມເໝາະສົມຕື່ມເນາະ. ແລະ ສຳລັບໂຄງການນີ້ເນາະ ເປັນໂຄງການແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນເນາະ ແຫຼ່ງທຶນເນາະ ທີ່ໄດ້ຮັບການສະໜັບສະໜູນທັງໝົດກໍແມ່ນ 99.7 ລ້ານໂດລາສະຫະລັດເນາະ ກໍເຊິ່ງເປັນລັດຖະບານລາວໃຫ້ສົມທົບທຶນຢູ່ທີ່ 14.55 ລ້ານໂດລາສະຫະລັດເນາະ ການລົງທຶນເນາະ ຂອງພາກເອກະຊົນຢູ່ທີ່ 6.41 ລ້ານໂດລາສະຫະລັດ ແລະ ກະສ່ວນທີ່ເຫຼືອແມ່ນເປັນທຶນກູ້ຢືມ ແລະ ກະທຶນຊ່ວຍເຫຼືອລ້າເນາະ ຈາກພາກສ່ວນຕ່າງໆ ບໍ່ວ່າຈະເປັນທະນາຄານພັດທະນາອາຊີ ຫຼື ADB ເນາະ 35 ລ້ານໂດລາສະຫະລັດ ທະນາຄານເອີຣົບເພື່ອການລົງທຶນ 20 ລ້ານໂດລາສະຫະລັດເນາະ ກອງທຶນກຸ່ມປະເທດສົ່ງນ້ຳມັນອອກເປັນສິນຄ້າ OFID ເນາະ 15 ລ້ານໂດລາສະຫະລັດ ສະຫະພາບເອີຣົບເນາະ ກອງທຶນສະໜັບສະໜູນການລົງທຶນໃນອາຊີ 6.9 ລ້ານໂດລາສະຫະລັດ ກອງທຶນສິ່ງແວດລ້ອມໂລກເນາະ 1.84 ລ້ານໂດລາສະຫະລັດເນາະ. ອັນນີ້ກໍຄືເປັນແຫຼ່ງທຶນເນາະ ທີ່ເພິ່ນຫາມາເນາະ ເພື່ອຈະມາ ເອົາມາໝູນໃຊ້ ເອົາມາສ້າງສະຖານີ ແລ້ວກະເອົາມາກ່ຽວກັບຊື້ສິ່ງຂອງ ແລ້ວກະການສະໜັບສະໜູນຕ່າງໆນັ້ນເອງ. ໃນປັດຈຸບັນນີ້ ແນວສິ່ງທີ່ຂ້າພະເຈົ້າສັງເກດເຫັນໄດ້ວ່າ ບໍ່ສະເພາະຕັ້ງແຕ່ເສັ້ນທາງຂອງBRT ນີ້ ແລ້ວກໍຈະເປັນເຂດເສັ້ນທາງອ້ອມຮອບເນາະ ໂດຍສະເພາະແມ່ນເຮົາຈະໄປເຫັນຢູ່ທີ່ເສັ້ນທາງສີຫອມເນາະ ເປັນເສັ້ນທາງອ້ອມຮອບຂອງ BRT ເນາະ ເພິ່ນກໍໄດ້ມີການປັບປ່ຽນເສັ້ນທາງໃໝ່ເນາະ ແລ້ວກໍໃຊ້ໃຫ້ຂະຫຍາຍຂຶ້ນຕື່ມໃຫ້ມັນ ເພາະວ່າຈຸດນັ້ນມັນຈະກາຍເປັນແລນມາກທີ່ສຳຄັນໄດ້ເນາະ ເປັນສະຖານທີ່ທ່ອງທ່ຽວອີກໜຶ່ງຈຸດນັ້ນເອງເນາະ ໃນຕົວເມືອງນະຄອນຫຼວງວຽງຈັນ. ແລະ ໃນນີ້ເນາະ ຕາມຂໍ້ມູນທີ່ຂ້າພະເຈົ້າໄປເຫັນມາ ແລ້ວກະເພິ່ນກໍໄດ້ວ່າເອົາໄວ້ວ່າເນາະ ລົດເມ BRT ນີ້ ທີ່ເພິ່ນນຳໃຊ້ໃນການແລ່ນນີ້ເນາະ ກໍຈະເປັນລັກສະນະເນາະ ທີ່ເປັນລົດເມສີເຫຼືອງ ແລ້ວກະທາງດ້ານຂ້າງເນາະ ກໍຈະຂຽນວ່າ ທີ່ເປັນລົດເມແບບຍືນຍົງເນາະ ແລ້ວກະເປັນລົດເມທີ່ເໝາະສົມໃນການນຳໃຊ້ເນາະ ເປັນລົດເມທີ່ມີບ່ອນນັ່ງສະເພາະທັງຜູ້ພິການ ແລ້ວກະຂອງບຸກຄົນທົ່ວໄປຈັ່ງຊີ້ເນາະ. ແລ້ວຈາກນັ້ນເພິ່ນກໍຈະມີກ່ຽວກັບການຈ່າຍຊຳລະຈັ່ງຊີ້ນະ ໃຫ້ມັນເປັນໃນຮູບແບບການສະແກນຈ່າຍຈັ່ງຊີ້ເນາະ. ຂ້າພະເຈົ້າກໍເຫັນໄດ້ວ່າເພິ່ນກຳລັງດຳເນີນຢູ່ ໂດຍສະເພາະເຮົາຈະໄປເຫັນຢູ່ໃນ ຊິເອີ້ນວ່າເປັນສະຖານີເນາະ ເພິ່ນກຳລັງກ່ຽວກັບໃສ່ອຸປະກອນຫຍັງ ທີ່ເອີ້ນວ່າເປັນຈໍ LED ເນາະ ເປັນຈຸດຈຳໜ່າຍປີ້ຫຍັງຕ່າງໆຫັ້ນເນາະ ທີ່ຂ້າພະເຈົ້າໄປເຫັນມາ ກໍຖືໄດ້ວ່າເພິ່ນກຳລັງດຳເນີນໃນວຽກງານຕ່າງໆຢູ່ໃນປັດຈຸບັນນີ້. ແຕ່ຈັ່ງໃດກໍຕາມເນາະ ເຮົາກໍຕ້ອງໄດ້ຕິດຕາມຕໍ່ໜ້າໄປເນາະ ວ່າຈະອອກມາເປັນແນວໃດ. ອັນນີ້ຈະເປັນອີກໜຶ່ງວິດີໂອເນາະ ທີ່ຂ້າພະເຈົ້າກໍໄດ້ນຳເອົາເລື່ອງລາວ ແລະ ການປ່ຽນແປງເນາະ ມາໃຫ້ທຸກທ່ານຮັບຊົມນຳກັນ ລວມເຖິງພາບຄວາມຄືບໜ້າເນາະ ຂອງເສັ້ນທາງ BRT ເນາະ ກໍຄືເປັນພາບລ່າສຸດເລີຍແຫຼະ ທີ່ໃຫ້ທຸກທ່ານໄດ້ຮັບຊົມນຳກັນ ນັບຕັ້ງແຕ່ສີ່ແຍກໄຟແດງວັດອິນແປງເນາະ ອອກມາຕາມເສັ້ນທາງຖະໜົນໄກສອນພົມວິຫານ ຈົນມາຮອດໄຟແດງສີ່ແຍກດົງໂດກເນາະ ແລ້ວກໍເຂົ້າມາເສັ້ນທາງທີ່ເອີ້ນວ່າໜ້າມະຫາວິທະຍາໄລແຫ່ງຊາດເນາະ ກໍຄືດັ່ງພາບທຸກທ່ານໄດ້ເຫັນຢູ່ນີ້. ມີຂໍ້ມູນຈຸດໃດຜິດພາດປະການໃດເນາະ ຂ້າພະເຈົ້າຂໍໂທດຂໍອະໄພເນາະ ສາມາດແນະນຳ ແລະ ຕິຊົມເຂົ້າມາເພີ່ມຕື່ມໄດ້ ຫຼື ທ່ານໃດມີຄວາມຄິດເຫັນແນວໃດເນາະ ກໍສາມາດພິມເອົາໄວ້ໃນກ້ອງຄລິບວິດີໂອນີ້ ແລະ ວິດີໂອໜ້າຈະນຳສະເໜີ ຫຼື ມີຂ່າວສານອັນໃດເນາະ ທີ່ມີການປ່ຽນແປງ ແລະ ເກີດຂຶ້ນ ຝາກທຸກຄົນຕິດຕາມຕໍ່ ແລະ ກໍຢ່າລືມເນາະ ເປັນກຳລັງໃຈໃຫ້ຂ້າພະເຈົ້າໂດຍການກົດໄລ້ ແລະ ກໍຢ່າລືມກົດແຊວິດີໂອນີ້ອອກໄປ ຫາກວ່າມີປະໂຫຍດຕື່ມເນາະ. ຂອບໃຈທຸກທ່ານ.